ໃນທີ່ສຸດສິ່ງທີ່ບໍ່ຄາດຄິດກໍເກີດຂຶ້ນ ໝູ່ເຈົ້າເອີຍ ພີ່ນ້ອງປ້ອງປາຍ. ໃນຂະນະທີ່ສາວຕຸກກຳລັງເດີນທາງຊິໄປເຮັດວຽກຢູ່ບ້ານຄັນທະລາດ, ສາວຕຸກຊິເດີນທາງໄປເຮັດວຽກຢູ່ບ້ານຄັນທະລາດ ຄືສາວຕຸກຕ້ອງໄດ້ເດີນທາງຂ້າມຫ້ວຍ ຂ້າມນ້ຳ ຂ້າມເຊ ໝູ່ເຈົ້າ ເພື່ອຊິໄປບ້ານຄັນທະລາດເນາະ ໝູ່ເຈົ້າ. ບ້ານຄັນທະລາດ ເມືອງສາລະວັນ ແຂວງສາລະວັນເດີ ໝູ່ເຈົ້າ. ບ້ານນີ້ຄືຊິຢູ່ຟາກນ້ຳ ຢູ່ຟາກນ້ຳ ຖ້າຈະໄປບ້ານນີ້ກໍຄືຕ້ອງຂ້າມນ້ຳ ແລ້ວກໍຕ້ອງຂ້າມທາງນີ້ ໝູ່ເຈົ້າ ຕ້ອງຂ້າມທາງນີ້ ຊິໄປທາງອື່ນກໍໄປບໍ່ໄດ້. ໂດຍສະເພາະຍາມຝົນກໍຕ້ອງຂ້າມທາງນີ້ຄືເກົ່າ ແຕ່ຖ້າຍາມແລ້ງກໍບໍ່ມີບັນຫາ ເພາະວ່ານ້ຳມັນບົກເນາະ. ສະນັ້ນກໍຈຳເປັນຈະຕ້ອງໄດ້ໄປທາງນີ້ ແຕ່ວ່າກ່ອນຊິໄປກໍໄດ້ລົງມາເຊັກເບິ່ງກ່ອນເນາະ ຂີ່ລົງມາຈອດເບິ່ງວ່າ ໂອ້ ມັນຊິເປັນຕາຂ້າມຫຼືບໍ່ເປັນຕາຂ້າມ ເບິ່ງກໍພາກັນໂຊກັນ. ອັນນີ້ສາວຕຸກບໍ່ໄດ້ເປັນຄົນຂັບລົດເນາະ ມີເພື່ອນຮ່ວມງານມານຳກັນກັບສາວຕຸກ ລາວເປັນຄົນຂັບ ແລ້ວສາວຕຸກບໍ່ໄດ້ຂັບ ສາວຕຸກບໍ່ໄດ້ຂັບ ກໍເລີຍໃຫ້ເພິ່ນຂັບ. ແຕ່ສາວຕຸກກັບຊິນເຄີຍວ່າຊັ້ນຊະ ລຶ້ງເຄີຍກັບສະພາບການອອກສະໜາມ ການໄປສະພາບທີ່ວ່າທ້າທາຍ. ສາວຕຸກຄິດວ່າໝ່ອງໜຶ່ງຫັ້ນບໍ່ເປັນຕາຂ້າມ ແຕ່ຄັນຢາກສ່ຽງ ຢາກສ່ຽງ ຢາກທົດລອງຂ້າມນີ້ ສາວຕຸກຢາກແນະນຳໃຫ້ຂ້າມບ່ອນທີ່ວ່າມີນ້ຳໄຫຼແຮງຫັ້ນ ບ່ອນມັນຕົກຈາກໆໆ ຢາກໃຫ້ຂ້າມບ່ອນນັ້ນ ໝ່ອງທີ່ນ້ຳມັນແບບວ່າມັນນິ່ງ ມັນນິ່ງ ບໍ່ຢາກໃຫ້ຂ້າມ ຄິດວ່າມັນຄືຊິເລິກ ຄິດວ່າມັນຄືຊິເລິກ. ແລ້ວໝູ່ເຈົ້າຮູ້ບໍ່ວ່າເກີດຫຍັງຂຶ້ນຕໍ່ໄປ? ໝູ່ເຈົ້າຮູ້ບໍ່ວ່າເກີດຫຍັງຂຶ້ນຕໍ່ໄປ? ເອົາ ມາລຸ້ນນຳກັນເລີຍ ມາລຸ້ນກັບສາວຕຸກເລີຍ ເບິ່ງວ່າຕອນຕໍ່ໄປຊິເກີດຫຍັງຂຶ້ນ. ສາວຕຸກຊິຂ້າມນ້ຳນີ້ໄດ້ບໍ່ ຫຼືຊິແນວໃດ? ຊິໄປຫຼືຊິຢຸດ? ຊິໄປຕໍ່ຫຼືຊິພໍແຄ່ນີ້? ກໍເບິ່ງນຳກັນເນາະກັບສາວຕຸກ. ເພິ່ນຈະແນມເບິ່ງນ້ຳ ນ້ຳແດງຈຶ່ງຄຶ່ງ ນ້ຳຍາມຝົນໝູ່ເຈົ້າ ນ້ຳແດງຈຶ່ງຄຶ່ງ ສະແດງວ່າຝົນຕົກແຮງ ນ້ຳແດງຈຶ່ງຄຶ່ງແນວນີ້ ນ້ຳຍື່ງ ນີ້ບ່ອນໄຫຼຈາກໆຫັ້ນກໍຄືມັນຕື້ນໄດ໋. ນ້ຳແດງຈຶ່ງຄຶ່ງແນວນີ້ແມ່ນຝົນຕົກແຮງ ແມ່ນນ້ຳຍື່ງ ນ້ຳຂຶ້ນແຫຼະ ນ້ຳແດງຈຶ່ງຄຶ່ງແນວນີ້. ນ້ຳບໍ່ໃສນີ້ໜ້າກົວໄດ໋ໝູ່ເຈົ້າ. ນ້ຳບໍ່ໃສນີ້ເປັນຕາຢ້ານໄດ໋ໝູ່ເຈົ້າ. ແລ້ວໝູ່ເຈົ້າຄິດວ່າສາວຕຸກຊິເຮັດແນວໃດຕໍ່ນີ້? ນີ້ຢູ່ເບື້ອງຊ້າຍມື ເຫັນບໍ່? ເຫັນນ້ຳໄຫຼບໍ່? ຢູ່ເບື້ອງຊ້າຍມືນ້ຳໄຫຼ ຢູ່ເບື້ອງນີ້ນ້ຳແນວໃດ? ຢູ່ເບື້ອງນີ້ນ້ຳມັນນິ່ງ ບໍ່ເຫັນຮອດນ້ຳໄຫຼ ນິ່ງເລີຍ. ຢູ່ເບື້ອງນີ້ນິ່ງເລີຍ ບ່ອນລົດກຳລັງໄປນີ້ນ້ຳນິ່ງແຮງ. ເບິ່ງນຳກັນເນາະໝູ່ເຈົ້າ ເບິ່ງນຳກັນຊິເປັນຈັ່ງໃດຕໍ່. ສະຫຼຸບວ່າຄາໝູ່ເຈົ້າ ສະຫຼຸບວ່າຄາ ໄປຄາ ເພາະວ່າຫຍັງ? ໄປບໍ່ຖືກໝ່ອງ ນ້ຳມັນນິ່ງ ນ້ຳມັນນິ່ງແລ້ວມັນເລິກໝູ່ເຈົ້າ. ຄັນບ່ອນມັນ ທີ່ວ່າແນມເຫັນບ່ອນນ້ຳຕົກ ນ້ຳມັນໄຫຼຕາດໆ ໝ່ອງນັ້ນຫັ້ນກໍຊິຕື້ນ ແຕ່ສາວຕຸກເວົ້າຫຍັງນຳກໍບໍ່ທັນ ບໍ່ທັນໄດ້ເວົ້າ ບໍ່ທັນໄດ້ອອກໄອເດຍ. ຜູ້ຖືພວງມາໄລ ຜູ້ທີ່ຢຽບຄັນເລັ່ງ ຜູ້ທີ່ຢຽບຄລັດ ຊັດອາແລ້ວ ໄປແລ້ວ. ສາວຕຸກອອກໄອເດຍນຳກໍບໍ່ທັນ ໄປແລ້ວ. ພໍດີລົງໄປໂຕນບ່ອນນິ່ງໆຫັ້ນເລີຍ ຄາເລີຍຢູ່ນະ ເລັ່ງອືອາອືອາຢູ່ຫັ້ນກໍບໍ່ອອກ ໄປໜ້າກໍບໍ່ໄປ ຖອຍຫຼັງກໍບໍ່ໄປໝູ່ເຈົ້າ. ຄາເລີຍ ຕົກຢູ່ໃນຫຼຸມກ້ອນຫີນເລີຍ ຫຼຸມເລິກໆ. ນີ້ໄປຈະເບິ່ງນ້ຳແດງຈຶ່ງຄຶ່ງ ພຸ້ນ ໝ່ອງນີ້ລົດ ໝ່ອງລົດຄານີ້ນ້ຳບໍ່ຕີງນະໝູ່ເຈົ້າ. ພໍດີຕີນລົດຫະ ພໍດີພຽງນ້ຳເລີຍ ຕີນລົດຫະ ພໍດີລິບນ້ຳເລີຍ ຕີນລົດຫະ. ໝ່ອງປະຕູ ໝ່ອງເບື້ອງສາວຕຸກນັ່ງນີ້ ພໍດີພຽງນ້ຳເລີຍ ນ້ຳຊິໄຫຼເຂົ້າມາໄດ້ ອີກໜ້ອຍໜຶ່ງນ້ຳໄຫຼເຂົ້າມາໄດ້. ຈະໄປຈັ່ງຊັ້ນ ເພາະວ່າແລ້ວນ້ຳມັນບໍ່ ພຽງເລີຍ ໄປຈັກລາຍເຮັດ ສາວຕຸກໄປຈັກລາຍເຮັດ ບອກຖອຍຫຼັງກໍບໍ່ ມັນກໍຖອຍບໍ່ອອກ ບອກໄປໜ້າມັນກໍໄປບໍ່ໄດ້ ມັນກຶບລົງເລີຍ ໝ່ອງຫຼຸມນັ້ນເຈົ້າ. ບໍ່ຈັກລາຍວ່າ ສາວຕຸກກໍບໍ່ຈັກເຮັດ. ແນວນີ້ມີແຕ່ຫາໝ່ອງວິນ ແຕ່ຄາຢູ່ກາງນ້ຳຈັ່ງຊີ້ ຈັກຊິໄປວິນໃສ ຈັກ